ພົນເອກ ຄຳລຽງ ອຸທະໄກສອນ ຢ້ຽມຢາມ ແລະ ເຮັດວຽກຢູ່ເມືອງທົ່ງມີໄຊ ແຂວງໄຊຍະບູລີ ຈຸດຍຸດທະສາດຊາຍແດນລາວໄທ. ວັນທີ 23 ກໍລະກົດ 2026 ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງທົ່ງມີໄຊ ແຂວງໄຊຍະບູລີ. ມີສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີການນຳແຂວງ ແລະ ການນຳເມືອງທົ່ງມີໄຊເຂົ້າຮ່ວມ. ສະຫາຍພົນເອກ ຄຳລຽງ ອຸທະໄກສອນ ໂອ້ລົມເນັ້ນໜັກໃຫ້ການນຳຂອງເມືອງ ເອົາໃຈໃສ່ຊີ້ນຳວຽກງານກໍ່ສ້າງຮາກຖານການເມືອງໃຫ້ແທດເຖິງປະຊາຊົນຢ່າງແທ້ຈິງ, ໂດຍສະເພາະແມ່ນບ້ານທີ່ຫຼໍ່ແຫຼມລຽບຊາຍແດນ, ໂດຍນຳເອົາບັນດາມະຕິຕ່າງໆຂອງສູນກາງ, ແຂວງ ແລະ ເມືອງ ລົງໄປຜັນຂະຫຍາຍ ແລະ ເຊື່ອມຊຶມໃຫ້ປະຊາຊົນຢ່າງທົ່ວເຖິງ, ເຮັດໃຫ້ທ້ອງຖິ່ນຮາກຖານມີຄວາມເຂັ້ມແຂງຮອບດ້ານ, ອຳນວຍຄວາມສະດວກໃຫ້ກຳລັງປະກອບອາວຸດ ປະຕິບັດໜ້າທີ່ວຽກງານຢູ່ຊາຍແດນ ໃຫ້ມີຄວາມໜັກແໜ້ນຮອບດ້ານ ແລະ ມີປະສິດທິຜົນ, ພ້ອມທັງໃຫ້ການຊ່ວຍເຫຼືອ ແລະ ຝຶກອົບຮົມ ຫັດແອບດ້ານວິຊາການເຕັກນິກ ໃຫ້ກຳລັງກອງຫຼອນແຕ່ລະບ້ານມີຄວາມເຂັ້ມແຂງ, ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມະຕິຕ່າງໆຂອງສູນກາງ, ແຂວງ ແລະ ເມືອງ ໃຫ້ໄດ້ຈັດຕັ້ງປະຕິບັດ ແລະ ໄດ້ຮັບຜົນສຳເລັດ. ໃນນັ້ນ, ສຸມໃສ່ຍູ້ແຮງການຜະລິດຂອງປະຊາຊົນ ໃຫ້ມີການເຕີບໃຫຍ່ຂະຫຍາຍຕົວ, ກ້າວໄປສູ່ຜະລິດເປັນສິນຄ້າ ເພື່ອລຶບລ້າງຄວາມທຸກຍາກຂອງປະຊາຊົນໃຫ້ໝົດໄປຢ່າງສິ້ນເຊີງ, ສືບຕໍ່ຈັດຕັ້ງ ແລະ ປັບປຸງຕາແສງ ໃຫ້ໄດ້ປະຕິບັດໜ້າທີ່ຮັບໃຊ້ປະຊາຊົນ ຕາມພາລະບົດບາດ, ສິດ ແລະ ໜ້າທີ່ໃຫ້ມີປະສິດທິພາບສູງ. ສະຫາຍພົນເອກ ຄຳລຽງ ອຸທະໄກສອນ ພ້ອມຄະນະ ຍັງໄດ້ຢ້ຽມຢາມກອງຮ້ອຍທະຫານຊາຍແດນ 156 ທີ່ປະຈຳການຢູ່ຊາຍແດນເມືອງທົ່ງມີໄຊ, ລົງເບິ່ງຄວາມສຸກທຸກຂອງພະນັກງານນັກຮົບທີ່ເຮັດໜ້າທີ່ຢູ່ເຂດຊາຍແດນ, ຢ້ຽມຢາມຕາແສງມີໄຊ, ຕາແສງທົ່ງໃຫຍ່, ລົງເບິ່ງອ່າງຜະລິດນ້ຳປະປາຢູ່ບ້ານດ່ານ, ຢ້ຽມຢາມກອງພັນ 614 ແລະ ໂຮງໝໍກອງພົນທີ 2 ຕື່ມອີກ.